ເພື່ອເປັນການກຳນັບຊົມເຊີຍ ແລະ ສະເຫຼີມສະຫຼອງວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ຄົບຮອບ 50 ປີ ແລະ ວັນຄ້າຍວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ ໃຫ້ເຕັມໄປດ້ວຍຄວາມໝາຍ, ຄວາມສຳຄັນ ແລະ ມີບັນຍາກາດອັນຟົດຟື້ນ, ມ່ວນຊື່ນ. ໃນວັນທີ 27 ພະຈິກທີ່ຜ່ານມານີ້ ຢູ່ທີ່ເດີ່ນກິລາເປຕັງ ເມືອງທ່າພະບາດ ໄດ້ມີຂະບວນການແຂ່ງຂັນກິລາເປຕັງ ຊິງຂັນທ່ານເລຂາພັກເມືອງທ່າພະບາດ ໂດຍເປັນກຽດເຂົ້າຮ່ວມຂອງທ່ານ ອຸດອນ ສອນສຸລິນ ເລຂາຄະນະບໍລິຫານງານພັກເມືອງ, ມີຮອງເລຂາພັກເມືອງ, ກຳມະການປະຈຳພັກເມືອງ, ກຳມະການພັກເມືອງ, ຫົວໜ້າຫ້ອງການອ້ອມຂ້າງ, ພະນັກງານລັດຖະກອນ ພ້ອມດ້ວຍນັກກິລາເຂົ້າຮ່ວມ. ການແຂ່ງຂັນກິລາເປຕັງໃນຄັ້ງນີ້ແມ່ນໄດ້ແບ່ງອອກເປັນສອງປະເພດຄື ປະເພດທີມດ່ຽວຊາຍ ແລະ ປະເພດທີມດ່ຽວຍິງ, ເຊິ່ງໄດ້ດຳເນີນການແຂ່ງຂັນເປັນເວລາໜຶ່ງວັນເຕັມ, ໂດຍມີນັກກິລາເຂົ້າຮ່ວມການແຂ່ງຂັນທັງໝົດລວມມີ 51 ທີມ, ທີມດ່ຽວຊາຍ 32 ທີມ, ທີມດ່ຽວຍິງ 19 ທີມ. ຕະຫຼອດໄລຍະການແຂ່ງຂັນໜຶ່ງວັນເຕັມ ສາມາດສະຫຼຸບຜົນການແຂ່ງຂັນໄດ້ດັ່ງນີ້. ປະເພດທີມດ່ຽວຊາຍ, ທີມຊະນະເລີດ ໄດ້ແກ່ທີມກອງບັນຊາການ ປກສ ເມືອງ ໄດ້ຮັບເງິນສົດ 1 ລ້ານກີບ ພ້ອມໂລ່ລາງວັນໜຶ່ງໜ່ວຍ. ທີມຮອງຊະນະເລີດ ໄດ້ແກ່ທີມຫ້ອງການກະສິກຳ ແລະ ສິ່ງແວດລ້ອມ ໄດ້ຮັບເງິນສົດ 800,000 ກີບ ພ້ອມໂລ່ລາງວັນໜຶ່ງໜ່ວຍ. ທີມອັນດັບສາມ ໄດ້ແກ່ທີມທະຫານຊາຍແດນ 254 ໄດ້ຮັບເງິນສົດ 500,000 ກີບ. ທີມອັນດັບສີ່ ໄດ້ແກ່ທີມຫ້ອງການເຕັກໂນໂລຊີ ແລະ ການສື່ສານ ໄດ້ຮັບເງິນສົດ 300,000 ກີບ. ປະເພດທີມດ່ຽວຍິງ, ທີມຊະນະເລີດ ໄດ້ແກ່ທີມຫ້ອງການຊາວໜຸ່ມເມືອງ ໄດ້ຮັບເງິນສົດ 1 ລ້ານກີບ ພ້ອມໂລ່ລາງວັນໜຶ່ງໜ່ວຍ. ທີມຮອງຊະນະເລີດ ໄດ້ແກ່ທີມກອງບັນຊາການ ປກສ ເມືອງ ໄດ້ຮັບເງິນສົດ 800,000 ກີບ ພ້ອມໂລ່ລາງວັນໜຶ່ງໜ່ວຍ. ທີມອັນດັບທີສາມ ໄດ້ແກ່ທີມຫ້ອງການສຶກສາທິການ ແລະ ກິລາເມືອງ ໄດ້ຮັບເງິນສົດ 500,000 ກີບ. ອັນດັບທີສີ່ ໄດ້ແກ່ທີມຫ້ອງການສຶກສາທິການ ແລະ ກິລາ 2 ໄດ້ຮັບເງິນສົດ 300,000 ກີບ. ນອກຈາກນີ້, ບໍລິສັດວັດທະນາທຣານສະປອດ ຈຳກັດ ຍັງໄດ້ມອບເງິນຊຸກຍູ້ໃຫ້ແກ່ທີມນັກກິລາທີ່ຊະນະເລີດ ຍິງ ແລະ ຊາຍ ທີມລະ 3,500,000 ກີບ ແລະ ເປັນກຽດມອບລາງວັນໂດຍທ່ານ ອຸດອນ ສອນສຸລິນ.